ກົມຂົນສົ່ງ ກະຊວງໂຍທາທິການ ແລະ ຂົນສົ່ງ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນເຈົ້າພາບຈັດກອງປະຊຸມໜ່ວຍງານວິຊາການອຳນວຍຄວາມສະດວກດ້ານການຂົນສົ່ງອາຊຽນ ຄັ້ງທີ 48. ກອງປະຊຸມໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 23 ເມສາ 2025 ທີ່ນະຄອນຫຼວງວຽງຈັນ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍການເປັນປະທານຂອງທ່ານນາງ ອຳໄພວັນ ແກ້ວປະດິດ ຮອງຫົວໜ້າກົມຂົນສົ່ງ, ມີຕາງໜ້າຈາກ 10 ປະເທດສະມາຊິກອາຊຽນ ແລະ ປະເທດສັງເກດການຕີມໍເລສເຕ, ກອງເລຂາອາຊຽນ, ປະເທດຄູ່ຮ່ວມພັດທະນາ, ລວມທັງຍີ່ປຸ່ນ ແລະ ສະຫະລັດອາເມລິກາເຂົ້າຮ່ວມ. ກອງປະຊຸມຄັ້ງນີ້ເປັນເວທີປາໄສ ເພື່ອໃຫ້ບັນດາປະເທດສະມາຊິກແລກປ່ຽນຄວາມຄືບໜ້າ, ແກ້ໄຂບັນຫາສິ່ງທ້າທາຍໃນການປະຕິບັດໜ້າວຽກ ແລະ ປຶກສາຫາລືກ່ຽວກັບການຮ່ວມມືໃນພາກພື້ນ ກ່ຽວກັບການອຳນວຍຄວາມສະດວກໃນການຂົນສົ່ງຂ້າມແດນ ແລະ ຫຼາຍຮູບແບບ. ວາລະສຳຄັນຂອງກອງປະຊຸມປະກອບມີ ການທົບທວນໄລຍະສຸດທ້າຍຂອງແຜນຍຸດທະສາດການຂົນສົ່ງກົວລາລຳເປີ ຫຼື KLTSP 2016 ຫາ 2025, ຄວາມຄືບໜ້າຂັ້ນຕອນການໃຫ້ສັດຕະຍາບັນ ແລະ ການປັບປຸງຂໍ້ຕົກລົງຂອບອາຊຽນ, ຄວາມຄືບໜ້າກ່ຽວກັບລະບົບການຜ່ານດ່ານພາສີອາຊຽນ ຫຼື ACTS, ການຮັບຮູ້ໃບຂັບຂີ່, ການປະສານງານປະກັນໄພ ແລະ ການຂົນສົ່ງສີຂຽວຕ່າງໆ. ພ້ອມນັ້ນ, ທີ່ປະຊຸມໄດ້ປຶກສາຫາລືກ່ຽວກັບນະໂຍບາຍການຂົນສົ່ງສິນຄ້າ ແລະ ການປັບປຸງວຽກງານໃນຂອບການຮ່ວມມືອາຊຽນຍີ່ປຸ່ນ, ອາຊຽນອາເມລິກາ ແລະ ການເຂົ້າເປັນສະມາຊິກປະຊາຄົມອາຊຽນຂອງປະເທດຕີມໍເລສເຕ. ກອງປະຊຸມຄັ້ງນີ້ເປັນການເພີ່ມທະວີການຮ່ວມມືກັບບັນດາຄູ່ເຈລະຈາ, ປັບປຸງລະບຽບການ, ຊຸກຍູ້ການຂົນສົ່ງທີ່ມີປະສິດທິຜົນ, ຍືດຫຍຸ່ນ ແລະ ຍືນຍົງຂຶ້ນກວ່າເກົ່າໃນທົ່ວພາກພື້ນ.